ສາວດີຈ້ອຍ ພີ່ນ້ອງເອີຍ ຢູ່ທີ່ເຮືອນທີ່ຊານເພິ່ນນີ້ແຫຼະ ແຕ່ລະມື້ກໍ ແຕ່ກໍການສຳພາດ ການຖ່າຍຄລິບມັນກໍບໍ່ສະດວກປານໃດແຫຼະເນາະ ຢູ່ໂບດ. ໂອ້ ແມ່ນ ມັນຫຼາຍຄົນເນາະ. ໂດຍ ມັນ ຫຼາຍ ສຽງຄົນມັນອຸ່ນ ແມ່ນ ລາວຢາກຮູ້ເລື່ອງສ່ວນຕົວຂອງຂ້ອຍ ກໍຄືແບບເອົາງ່າຍໆວ່າ ມາຢູ່ນີ້ແຫຼະຮູ້ເບິດ ຄັນລາວມີຄຳຖາມທີ່ວ່າຊິຖາມຫັ້ນນະ. ແຕ່ຄັນວ່າມັນມີຫຼາຍຄົນ ເຮົາໃຫ້ສຳພາດບໍ່ໄດ້. ແມ່ນ ເຮົາກໍຊິລົບກວນຄົນອື່ນເຂົາ. ເຮົາບໍ່ຢາກໃຫ້ຄົນຫຼາຍຄົນທີ່ບໍ່ໄດ້ຢູ່ໃນສື່ແຫຼະ ເຮົາເປັນແບບວ່າຮູ້ຈັກກັບຂ້ອຍຕົວຈິງ. ໂດຍ ໂດຍ. ແລ້ວເຂົ້າມາໃກ້ຊິດ. ຂ້ອຍໃຫ້ໃກ້ ແຕ່ຄວາມໝາຍວ່າ ຂ້ອຍບໍ່ໄດ້ດັງພໍ ແລ້ວບໍ່ໄດ້ມີກະແສພໍ. ແຕ່ຄວາມໝາຍວ່າ ບາງຄົນກໍຮູ້ ເຮົາກໍຮູ້ໜ້າຮູ້ໃຈ ບາງຄົນເຂົາກໍຮູ້ເທົ່າບໍ່ເຖິງການກັບຊີວິດເຮົາທີ່ເປັນມາ ປະສົບການທີ່ຜ່ານມາເນາະ. ແມ່ນ. ບາງທີມັນມີທັງເດັກນ້ອຍ ແລະ ຜູ້ໃຫຍ່ຫັ້ນນະ. ແມ່ນ ມັນປະປົນກັນໄປ ລາງເທື່ອ ໂດຍ. ເຂົາບໍ່ຮູ້ສ່ຳໂຕເຮົາເອງຮູ້ເນາະ. ໂດຍ. ສິ່ງທີ່ເຮົາເປັນ ສິ່ງທີ່ເຮົາເຄີຍຜ່ານມາ. ໂດຍ ກໍປະຫວັດຂອງຄົນເຮົາເນາະ ປະຫວັດຂອງຕົວເອງ ກັບອີກຄວາມເຊື່ອອີກຂອງບາງຄົນ. ອີກເລື່ອງໜຶ່ງຫັ້ນນະ. ໂດຍ. ແມ່ນ ມັນກໍຕ້ອງອັນນັ້ນແຫຼະພີ່ນ້ອງເອີຍ. ນີ້ແຫຼະ ຄືສາວລີຈ້ອຍນີ້ກະ ລາວກໍເປັນຄົນທີ່ເວົ້າຕົງໄປຕົງມາ ເພາະວ່າສິ່ງທີ່ລາວເຄີຍເປັນ ສິ່ງທີ່ລາວເຄີຍພົບເຄີຍພໍ້ເນາະ. ໂດຍ ແມ່ນ. ແຕ່ວ່າຜູ້ໃດກໍບໍ່ຢາກພົບຢາກພໍ້ຂອງແບບນີ້ເນາະ ແຕ່ວ່າມັນເກີດມາແລ້ວ ເຮົາກໍຕ້ອງຍອມຮັບມັນ. ໂດຍ ແມ່ນ. ສິ່ງທີ່ມັນເປັນເນາະ. ໂດຍ. ເຮົາແກ້ໄຂບໍ່ໄດ້ເລີຍ ເຮົາກໍຊິມາອັນນັ້ນ. ໂດຍ ແມ່ນ ບໍ່ມີໃຜຊິວ່າຊິນຳຫຼັງໄປແກ້ໄຂອະດີດ. ແມ່ນ. ແຕ່ປັດຈຸບັນທີ່ໂຕມັນມາບໍ່ຮອດນີ້ແມ່ນບໍ່ລະ? ແມ່ນ. ເຮົາຕ້ອງແກ້ໄຂ. ແມ່ນ ເຮົາຕ້ອງເອົາໂຕມັນທີ່ມາຢູ່ກັບເຮົາຕອນນີ້. ໂດຍ. ປັດຈຸບັນນີ້. ໂດຍ ແມ່ນ. ໂຕທີ່ມັນຜ່ານມາກໍໃຫ້ມັນຜ່ານໄປເນາະ. ໂດຍ. ຄືວ່າໃຫ້ມັນຜ່ານໄປ ໃຫ້ມັນຈົບຕອນນັ້ນເລື່ອງ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາກໍຕ້ອງສູ້ເດີນໜ້າຢູ່ກັບແມ່ເຮົາເນາະ. ໂດຍ ແມ່ນ. ແນວໃດເຮົາເປັນຈັ່ງໃດກໍ ໂຕຂອງເຮົາມັນເປັນໄປແລ້ວ ໂຕທີ່ວ່າປັດຈຸບັນນີ້ເຮົາເອົາມາທຳໃຫ້ມັນດີທີ່ສຸດ. ໂດຍ. ເນາະ. ໂດຍ. ນັ້ນແຫຼະ ສິ່ງທີ່ສາວລີຈ້ອຍຊິທຳ ພີ່ນ້ອງເອີຍ ກໍລາວຊິທຳໃຫ້ມັນດີທີ່ສຸດ ທີ່ວ່າບໍ່ໃຫ້ໃຜດູຖູກເຮົາ ແລ້ວກໍບໍ່ໃຫ້ໃຜຢຽບຢ່ຳເຮົາເນາະ ຕໍ່ໄປ. ໂດຍ. ຖ້າວ່າສັງຄົມໃນບ້ານເຮົາມັນຍັງຢູ່ແບບນີ້ ໃນ ສປປ ລາວເນາະ. ໂດຍ. ເອົາງ່າຍໆ ສັງຄົມຢູ່ໃນ ສປປ ລາວ ມັນເປັນຢູ່ແບບນີ້ ແຕ່ຄວາມໝາຍວ່າຄວາມຂາວສະອາດ ຄືການແຕ່ງໂຕເນາະ ມັນເໝາະບໍ່ກັບຄອບຄົວຂ້ອຍແບບນີ້ ແຕ່ກໍເໝາະບໍ່ກັບແມ່ຂ້ອຍແບບນີ້ ມັນກໍມີແອບວ່າຄອມເມັນມັນມາຫຼາຍໆຢ່າງ ຫຼາຍໆເລື່ອງເຂົ້າມາ ບັດນີ້ມາເຈີກັບບັນຫາອີກຫຼາຍໆເລື່ອງ ຜູ້ໃຫຍ່ໃຈດີເຮົາວ່າເຮົາມາ ຫຼືວ່າຈັ່ງຊັ້ນຈັ່ງຊີ້ ເຮົາກໍບໍ່ເຄີຍລືມດອກບຸນຄຸນຜູ້ໃຫຍ່ໃຈດີ ແຕ່ກໍມີບາງເວລາ ຂ້ອຍກໍມີບາງເວລາທີ່ເຫດຜົນຂອງຂ້ອຍຄືກັນ. ບາງເທື່ອຖ້າຂ້ອຍເວົ້າພື້ນເລື່ອງໂສເພນີເນາະ ໂສເພນີນີ້ແຕ່ລະຄົນນີ້ບໍ່ແມ່ນວ່າຊິເຮັດໄດ້ງ່າຍໆ. ປົກກະຕິເຈົ້າໜ້າທີ່ພະນັກງານເພິ່ນຈັບ ຖ້າຢູ່ໄທ. ແມ່ນ. ຢູ່ໄທມີການກອບກູ້. ແມ່ນ. ຢູ່ລາວເຮົາບໍ່ມີການກອບກູ້ ຢູ່ລາວເຮົາມີແຕ່ໃຫ້ມັນເກື່ອນໄປເຕັມເບິດແຫຼະ. ອັນນີ້ແຫຼະທີ່ໄພສັງຄົມ ຕົວນີ້ເປັນໄພສັງຄົມທີ່ບໍ່ດີ. ຖ້າຂ້ອຍຕົກຢູ່ໃນຊ່ອງແລ້ວຂ້ອຍອອກມາໄດ້ ຂ້ອຍອອກມາໄດ້ ບັດນີ້ຂ້ອຍປ່ຽນແປງຕົວເອງ. ເພາະຫຍັງຂ້ອຍຕິດຢາ? ເພາະວ່າມັນຢູ່ໃນນ້ຳ ຢູ່ທີ່ຊ່ອງ ຢູ່ຈັງຫວັດໂກລົກຊາຍແດນ. ມັນກໍມີຫຼາຍໆເລື່ອງ ຫຼາຍໆເຫດຜົນທີ່ບໍ່ມີໃຜດອກເຂົ້າໃຈໃນບ້ານປ່າເມືອງເຖື່ອນ ຊັ້ນຊະ. ແມ່ນ ເຮົາກໍບໍ່ໄດ້ຕ້ອງການວ່າຢາກກິນຢາກເປັນເນາະ ແຕ່ວ່າມັນເຂົ້າໄປແລ້ວບໍ່ມີ ມັນກໍຕ້ອງຈຳເປັນ. ໂດຍ ແມ່ນ. ສິ່ງທີ່ວ່າເຂົາມັນມີໃນຫັ້ນນະ ເຮົາກໍຈັກເວົ້າຖືກເວົ້າຜິດ ຂ້ອຍກໍໄດ້. ໂດຍ ກໍຂໍອະນຸຍາດນຳຄລິບເຈົ້າເນາະ ຄືຊິບໍ່ຄົງຊິບໍ່ຂາຍໜ້າດອກ ຂ້ອຍເອົາເລື່ອງຂອງຂ້ອຍເອງ ຂ້ອຍບໍ່ພາດພິງໄປທາງອື່ນເນາະ. ແມ່ນ. ແລ້ວຄືຊິບໍ່ເສຍຄລິບເຈົ້າດອກເນາະ. ບໍ່ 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 ບໍ່ເປັນຫຍັງຕິ. ບໍ່ເປັນຫຍັງ ຂ້ອຍຊິເວົ້າອອກໄປອະທິບາຍທຸກຢ່າງ. ເອີ ອະທິບາຍແລ້ວແນວໃດ ແບບວ່າ ເພາະວ່າທີ່ຜ່ານມາຂ້ອຍຍັງເກງໃຈວ່າ ຂ້ອຍຢ້ານຄລິບເຈົ້າເສຍ. ບໍ່ ບໍ່. ຢ້ານຄວາມໝາຍວ່າຊ່ອງເຈົ້າເປັນສື່ໃນກະແສສັງຄົມ ເພາະຂ້ອຍຢາກຕ້ອງການທີ່ວ່າ ຊ່ອງກະແສໃດດີຂ້ອຍໃຫ້ເຈົ້າ ກະແສໃດທີ່ສຳຄັນ ວ່າມາໂຟກັສທີ່ຂ້ອຍ ໂຟກັສທີ່ຂ້ອຍວ່າຂ້ອຍເປັນຄົນທີ່ບໍ່ດີ ເປັນຄົນຊົ່ວ ຂີ້ຢາ ສຳມະເລເທເມົາ ແມ່ນບໍ່? ທີ່ເຂົາດ່າກັນ ທີ່ຊ່ອງທີ່ບໍ່ມັກຂ້ອຍຫັ້ນນະ. ແມ່ນໆ. ຊ່ອງທີ່ຍັງເວົ້າຫຼອກດ່າຂ້ອຍຢູ່ໃນຄລິບ. ມັນກໍມີຢູ່ເດ້ ບາງເທື່ອກໍມີຄອມເມັນຢູ່ເດ້. ໃນຄລິບມັນກໍມີຢູ່ແລ້ວ ດ່າຂ້ອຍ ອ້າງຊື່ຂ້ອຍ ດ່າຂ້ອຍ ຫຼອກກິນຕາມຊື່ສຽງຂອງຂ້ອຍ. ຂ້ອຍກໍຮູ້ໂຕດີຢູ່ແລ້ວວ່າຜູ້ໃດດ່ານະ. ແມ່ນ ມັນກໍມີຢູ່ ບາງຄອມເມັນມັນມີດຳຄອມເມັນນີ້ແຫຼະ. ໂດຍ ແມ່ນ. ເຈົ້າກໍອາດຊິຮູ້ຈັກ ແຕ່ເຂົາຊິບໍ່ສໍ້ ແມ່ນ ຊຸມເຈົ້າ. ເພາະເຂົາບໍ່ສົນ. ເຂົາສົນຢູ່ທີ່ຂ້ອຍ. ແມ່ນ. ເຂົາໂຟກັສມາແມ່ນບໍ່? ທີ່ເຈົ້າ. ໃຈດຸໆເດີວ່າຊັ້ນ. ເອົ້າ ທັກທາຍສະບາຍດີ. ສະບາຍດີ. ໂອ້ ຄຸຍກັນເລື່ອງໃດ? ເລື່ອງແບບເຂົາໂຟກັສມາທີ່ຂ້ອຍເນາະ ຄົນທີ່ດ່າຂ້ອຍຢູ່ໃນຄລິບ. ຜູ້ໃດດ່າເຈົ້ານະ? ມັນກໍມີແຕ່ ເຮົາກໍບໍ່ຮູ້ເນາະ ຂ້ອຍກໍບໍ່ຕ້ອງ ການໃຫ້ເຈົ້າຮູ້. ແລະເຈົ້າກໍບໍ່ຕ້ອງຮູ້ ແລະກໍບໍ່ຕ້ອງໄປຕົກເປັນເຫຍື່ອ ໄປດ່າເຂົາຄືນ ບໍ່ຕ້ອງຕອບເຂົາດອກ. ແຕ່ຂ້ອຍເອົາອອກເອງມື້ນີ້ ຂ້ອຍຂໍອອກໃສ່ເຂົາເລີຍວ່າ ເຈົ້າດ່າຂ້ອຍເພື່ອຫຍັງ? ເພື່ອເອົາຊື່ຂ້ອຍທີ່ ເລື່ອງທີ່ບໍ່ດີ ກຳພືດທີ່ຊົ່ວໆ ກຳພືດທີ່ເລວຂອງຂ້ອຍນີ້ເບາະ ເອົາໄປເວົ້າອອກສື່ ແລະອ້າງຊື່ສຽງວ່າ ຂ້ອຍເປັນຄົນທີ່ບໍ່ດີ ເປັນຄົນທີ່ຕົກໃນກະແສສັງຄົມທີ່ບໍ່ດີ. ວ່າຂ້ອຍຖາມແດ່ ລູກເຈົ້າປອດບໍ່? ແລະໃນສິ່ງທີ່ເຈົ້າເປັນຢູ່ ເຈົ້າຄິດວ່າເຈົ້າຄິດຖືກແລ້ວບໍ່ ຫຼືຄິດຜິດ? ເທົ່ານັ້ນຊື່ໆ ຂ້ອຍຢາກຖາມເຂົາ. ເທົ່ານັ້ນ. ເປັນຫຍັງຕ້ອງຈຳເປັນເອົາຂ້ອຍອອກດ່າ? ສຳມາປິຢູ່ໃນສື່. ເຈົ້າເວົ້າຈັ່ງຊີ້ຊະ ຖ້າໃຜບໍ່ມັກກະຂໍໃຫ້ເລື່ອນຜ່ານເດີ ວ່າຊັ້ນນະ. ໂດຍ ແມ່ນ. ເນາະ ແລ້ວບໍ່ຢາກໃຫ້ລາກັນ ແລ້ວກະຄືລາວນີ້ກະໄດ້ເດີນທາງຜິດອີ່ຫຼີພີ່ນ້ອງ ແຕ່ລາວກະກຳລັງກັບເນື້ອກັບຕົວ ຂ້ອຍໃຫ້ໂອກາດເນາະ. ມັນມີຊ່ອງທີ່ຍອມຮັບເນາະ ຊ່ອງທີ່ວ່າ ຂ້ອຍເວົ້າອອກໄປວ່າ ຂ້ອຍພະຍາຍາມປ່ຽນເພື່ອສັງຄົມ ປ່ຽນເພື່ອສິ່ງທີ່ບໍ່ດີຂອງຂ້ອຍທີ່ເກີດ ປ່ຽນເພື່ອແມ່. ປັບປຸງຕົນເອງ. ໂດຍ ແມ່ນ. ແຕ່ຄວາມໝາຍທີ່ວ່າຂ້ອຍຖາມເຂົາແດ່ ຄົນທີ່ຫຼອກດ່າຂ້ອຍຢູ່ໃນຄລິບຫັ້ນນະ ມັນມີຄອມເມັນ ແຕ່ລະຄອມເມັນທີ່ຄລິບເຂົາເຂົ້າມາເອົາ ແລ້ວເຂົາຄິດວ່າຂ້ອຍເປັນກະແສ ບັດນີ້ ກະແສທີ່ບໍ່ດີນີ້ນະ ກະແສເປັນຄົນທີ່ຊົ່ວ ແບບຊົ່ວແຮງສ່ຳໃດຫັ້ນນະ ແລ້ວບໍ່ຄິດໃສ່ຄຳວ່າຕົວເອງບໍ່ເຄີຍຊົ່ວບໍ? ບໍ່ເຄີຍຄິດຜິດບໍ? ບໍ່ເຄີຍເຮັດຊົ່ວກັບຄົນອື່ນບໍ? ຫັ້ນນະ. ຖ້າຜູ້ໃດບໍ່ມັກເລື່ອນຜ່ານ ຖ້າຜູ້ໃດມັກໃຫ້ກົດໄລ້ກົດແຊ ເພາະຂ້ອຍຖາມອີ່ຫຼີ. ຖາມຕາມຄວາມເຊື່ອຖືຂອງຂ້ອຍ ແລະຕາມຄວາມຕົງໄປຕົງມາ. ເຈດຕະນາຂອງລາວແບບນັ້ນພີ່ນ້ອງເອີຍ. ລາວເປັນຄົນຕົງ ລາວແບບເວົ້າຄວາມຈິງນະພີ່ນ້ອງ. ຄວາມຈິງໃນຊີວິດຂ້ອຍ ບາງຄົນອາດຊິຢາກຮູ້ຫຼາຍຄົນ ທີ່ວ່າເດີນທາງຜິດນີ້ກະ ລາວກະເລົ່າຕາມຄວາມຈິງທີ່ເກີດຂຶ້ນໃນເຫດການໃນຊີວິດລາວຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນ. ແຕ່ລາວກໍບໍ່ໄດ້ຕົວະໄດ້ອຳໄວ້ຫັ້ນນະ ແບບຈັກຊິຕົວະຊິອຳເຮັດຫຍັງລາວວ່າຫັ້ນນະ. ໂດຍ ແມ່ນ. ແຕ່ຄຳເວົ້າຂອງຂ້ອຍຖາມເຂົານີ້ເນາະ ຖາມດ້ວຍຄວາມເຊື່ອໃຈ. ໂດຍ. ຖາມດ້ວຍຄວາມຮູ້ຈັກກັນດີ. ແມ້ກະທັ່ງກຳພືດຕັ້ງແຕ່ມື້ເກີດ. ຂ້ອຍຈຶ່ງຖາມໄດ້. ແມ່ນ. ຖ້າຮູ້ກຳພືດຂ້ອຍ ຮູ້ໃນຄວາມຊົ່ວແຫຼະ ວ່າຂໍອະນຸຍາດນຳຄລິບເນາະ. ຖ້າໃຜບໍ່ມັກເລື່ອນຜ່ານ ຖ້າຜູ້ໃດມັກຕົງໄປຕົງມາ. ລະຫວ່າງຄວາມຊົ່ວຂອງຂ້ອຍນີ້ ຂ້ອຍເວົ້າອອກຈາກປາກຂ້ອຍເອງ ກັບຄຳເວົ້າທີ່ເຂົາຕໍ່ແຍກັບຄລິບມາ ຊິເຊື່ອໃຜ? ຄວາມເຊື່ອຖື ຄວາມຕົງໄປຕົງມາ ຊິເຊື່ອໃຜນອກຈາກຂ້ອຍ ຫຼືເຂົາທີ່ເປັນຄົນເວົ້າອອກກ່ອນຫັ້ນນະ? ຂ້ອຍກໍຢາກຝາກນຳຄລິບສ່ຳນີ້ແຫຼະເນາະ. ແຕ່ວ່າເຂົາ ຄືໝາຍຄວາມວ່າເຂົານີ້ກໍຄືມີຄົນອັນທີ່ເວົ້າບໍ່ດີກັບເຈົ້າ. ໂດຍ ແມ່ນບໍ່? ແມ່ນ. ໂອ້ ສາເຫດ ລາວກໍໄດ້ພີ່ນ້ອງເອີຍເນາະ. ເຂົາກໍມີ ເຂົາກໍສ້າງເຮັດ ເຂົາກໍມີຄວາມປາດຖະໜາຂອງເຂົາບາງຢ່າງແຫຼະ ທີ່ເຂົາບໍ່ມັກເຮົາ ແຕ່ເຂົາກໍເປັນເຈົ້າຂອງຊ່ອງຢູທູບຄືກັນກັບຊຸມເຈົ້ານີ້ແຫຼະ. ອ້າວ ແມ່ນບໍ່? ແຕ່ກໍເຂົາກໍຖ່າຍຄລິບເຂົາເອງ ແຕ່ເຂົາຫັງຫຼອກດ່າເຮົາ. ແມ່ນບໍ່? ໂອ້ ສະແດງວ່າ ສະແດງວ່າເຈົ້ານີ້ເຫັນໃນໂທລະສັບບໍ່? ຂ້ອຍເຫັນ ຂ້ອຍຮູ້ໃນໂທລະສັບ. ແຕ່ວ່າເຈົ້ານະເຮັດຫຍັງບໍ່ໄດ້. ເປັນຫຍັງຂ້ອຍບໍ່ເຮັດຄົນ? ດຽວນີ້ຂ້ອຍບໍ່ເຮັດໃສ່ໃຜ ເພາະຫຍັງ? ດີແລ້ວ ດີແລ້ວ. ຂ້ອຍບໍ່ຕອບໂຕ້. ແຕ່ຄຳວ່າຢູທູບເບີເນາະ ເຈົ້າຂອງຢູທູບເບີມີຄຳວ່າຮັກສາ ແຕ່ຂ້ອຍບໍ່ເວົ້າອອກສື່ອື່ນ ຂ້ອຍຂໍເວົ້າອອກສື່ສອງຄົນນີ້ພໍ. ບໍ່ອອກສື່ກໍຢ່າ ມັນຊິຜິດ. ບໍ່ໄດ້ອອກ ບໍ່ໄດ້ອອກສື່ວ່າສື່ຊຸມເຈົ້ານະ ຂ້ອຍຊິອອກສອງຊ່ອງນີ້ພໍ. ອໍ. ຄວາມໝາຍ ກໍນຶກວ່າຊິອອກສື່ ບໍ່ໄດ້ອອກສື່ວ່າ ສື່ເຈົ້າ ວ່າເຈົ້າມາຫາຂ້ອຍຊື່ຫຍັງກໍບໍ່ອີກ ຜູ້ນີ້ມາຫາຂ້ອຍກໍຊື່ຫຍັງກໍບໍ່ອີກ ຂ້ອຍຂໍອອກສອງຊ່ອງນີ້ພໍ. ອອກໃນຄຳເວົ້າອັນນີ້ນະ ຢ້ານວ່າອອກສື່ ເປັນການຕອບໂຕ້ນີ້ ຖ້າຂ້ອຍເອົາຊ່ອງຂ້ອຍເອງ ຂ້ອຍຕອບໂຕ້ມັນແທ້. ຂ້ອຍຍັງຊິມີຢູ່ດອກໄປ ບາງທີຂ້ອຍກະ ຊິຖ່າຍເອົາຂ້ອຍເອງນີ້ແຫຼະ ຂ້ອຍຕັ້ງຊ່ອງມາເພື່ອຫຍັງ? ຂ້ອຍຊິຖ່າຍຄອນເທັນຂອງຂ້ອຍວ່າ ໄປຂຸດຈີລໍ ຂ້ອຍກໍມາເດີພີ່ນ້ອງ ໄປຂຸດຈີລໍ ຊີວິດແຕ່ລະມື້ບໍ່ ແຕ່ລະວັນ ປະຈຳວັນຂອງຂ້ອຍ. ຖ້າຂ້ອຍຫາ ສົມມຸດວ່າຂ້ອຍໄປຫາຂຸດຈີລໍ ຫາໜໍ່ໄມ້ ຂ້ອຍກໍຖືໂທລະສັບໄປນຳ ໄປຕັ້ງກ້ອງ ຂ້ອຍກໍຖ່າຍຫຼິ້ນຢູ່ຫັ້ນ ກໍຂຶ້ນມາ. ໂອ້ ຂ້ອຍໄດ້ໜ້ອຍໄດ້ຫຼາຍ ຂ້ອຍກໍຫາເອງ ບໍ່ເຄີຍໄປຊື້ໃຜແບບນີ້. ບາດນີ້ຊິເອົາໂທລະສັບໄປຖ່າຍໂຕເອງ. ໂດຍ ຂ້ອຍຊິໄປຖ່າຍເອົາໃຜ ຂ້ອຍບໍ່ໄປນຳສື່ດອກ ບໍ່ໄປນຳໝ່ອງອື່ນດອກ ຂ້ອຍເອົາຂ້ອຍເອງ. ແມ່ນ ຖ່າຍແລ້ວອັບໂຫຼດເອງວ່າ ຖ້າຢາກຮູ້ຊີວິດປະຈຳວັນວ່າຂ້ອຍເຮັດງານຫຍັງ ຢູ່ແບບໃດ ກິນແບບໃດ ການເປັນມາຂອງຂ້ອຍແບບໃດ ຂ້ອຍກໍຕ້ອງເອົາຂ້ອຍເອງ. ຖືວ່າຕອນນີ້ຂ້ອຍເຮັດບໍ່ມີຄົນເບິ່ງກໍຢ່າ ແຕ່ຂ້ອຍເຮັດໄປມັນອາດຊິມີ. ແມ່ນ ແມ່ນ ເຮົາເຮັດ ສັກມື້ໜຶ່ງເນາະ ເລື່ອງຂອງເຮົາເອງເນາະ. ທຸກສິ່ງທຸກຢ່າງມັນບໍ່ເໜືອຄວາມພະຍາຍາມ ມັນຕ້ອງສຳເລັດ ຖ້າເຮົາມີຄວາມພະຍາຍາມເນາະ. ມັນກໍງ່າຍຄືກັນເດ້ລະ. ງ່າຍຢູ່ບໍ່? ເຮົາກໍບໍ່ແມ່ນວ່າເຮົາຊິຢາກໄປເວົ້າໄປດ່າຄົນອື່ນ ເຮົາຢາກເຮັດແບບວ່າ ເຮົາໄປຂຸດຈີລໍຫາໜໍ່ໄມ້ ຫຼືວ່າມີງານ ແບບມີສ້າງງານແບບວ່າ ຮັບຈັອບ ລ້າງຈານ ຍົກຕົວຢ່າງ ຂ້ອຍກໍເອົາໄປຖ່າຍ ຖ່າຍ ຂ້ອຍກໍບໍ່ໄດ້ໃຫ້ຄົນອື່ນເຂົ້າກ້ອງນຳຂ້ອຍ ຂ້ອຍຖ່າຍຜູ້ດຽວ ຂ້ອຍລ້າງຖ້ວຍຜູ້ດຽວ ເຮັດຫັ້ນເຮັດນີ້ ວຽກການໃຊ້ ຫຼືວ່າຂ້ອຍໄປທຳຄວາມດີເນາະ. ສົມມຸດວ່າຂ້ອຍຄິດຮອດພໍ່ຂ້ອຍ ພໍ່ຂ້ອຍເສຍແລ້ວເນາະ ການມີການທຳບຸນແດ່ແຫຼະເນາະ ຄົນເນາະ. ເຈົ້າກໍລົງບຸນ ລົງ ລົງໄປທານເຂົ້າວັດຊະ ເຮົາເຮັດຫັ້ນເຮັດນີ້ ພາເຂົ້າ ສົມມຸດເຮົາຖືຄຣິສຕຽນກໍຕາມ ແຕ່ບໍ່ຜິດ ເຮົາບໍ່ໄດ້ກິນອາຫານຂີ້ປາກພະເດ້ ແລ້ວເຮົາກໍບໍ່ມີສິດນົບໄຫວ້ ແຕ່ຄວາມໝາຍເຮົາລົງເພາະຫຍັງ? ເພາະເຮົາຢາກເອົາສິ່ງດັ່ງກ່າວໃຫ້ພະເຮົາເພິ່ນສັນ ແລະ ອຸທິດສ່ວນບຸນສ່ວນກຸສົນໃຫ້ພໍ່ເຮົາ ແບບນີ້. ຖືວ່າຄວາມຄິດດີແລ້ວເນາະ ພີ່ນ້ອງເອີຍ. ແລະ ສາສະໜາພຸດມັນກໍຫຼາຍ ຈັກເວົ້າຈັກ ອັນນັ້ນ ສາສະໜາພຸດກໍຫຼາຍ ສາສະໜາຄຣິສຕຽນກໍຫຼາຍ. ຮ້ານຄ້າໃສຄືຍ່າງໄປໄກແທ້? ຮ້ານຫຼານລາວເອງ. ເອີ ຢູ່ລິມທາງ ຢູ່ຝັ່ງນັ້ນບໍ່? ໂດຍ. ໂອ້ ໝ່ອງສວນມັນ ຮ້ານເສີມສວຍ ໝ່ອງສວນມັນ. ໂອ້ ໄກຢູ່ເດ້. ຮ້ານຫຼານສາວລາວ. ເອີ ໄປຫຍັງລະ? ໄປເສີມສວຍບໍ່? ບໍ່ ໄປເອົາແນວກິນ ມັນມີທັງແນວຢູ່ແນວກິນ ລາວໄປຊື້ກັບເຂົ້າ. ອໍ ຄ້າຍໆຕະຫຼາດ. ແມ່ນ ແບບວ່າຂອງກິນ ເພາະວ່າເຫັນລາວຍ່າງຕາມຫຼັງກັບແມ່ໄປ ພີ່ນ້ອງ ພວກເຮົາຍ່າງເຂົ້າມາຫັ້ນເນາະ ເກືອບບໍ່ພໍແລ້ວຕິ. ເກືອບບໍ່ພໍແລ້ວເດ້ນີ້ເນາະ. ຄັນລາວເຂົ້າຮ້ານ ເຮົາມາບໍ່ພໍລາວ. ໂດຍ ແມ່ນ. ໃຄແຕ່ວ່າ ດີໃຈບໍ່ໄດ້ໂຕະນະ? ດີໃຈແລ້ວ. ດີໃຈເນາະ. ໂດຍ ແມ່ນ. ເອີ ໄດ້ບ່ອນນັ່ງບ່ອນເຊົາເນາະ. ໂດຍ. ແຕ່ວ່າຕອນນີ້ຍັງນັ່ງບໍ່ໄດ້. ນັ່ງບໍ່ໄດ້ ຄັນຊຸມເຈົ້າມາປະມານຄ້າຍໆແລງໆ ປະມານ ມັນແດດເນາະຊ່ວງນີ້ ປະມານ 4 ໂມງ 5 ໂມງ ຫຼືວ່າ ນັ່ງໄດ້ບໍ່? ນັ່ງໄດ້ ມັນຮົ່ມເດ້. ກໍຝົນບໍ່ຕົກກໍໄດ້ ແຕ່ໄລຍະນີ້ຝົນນະ ຂ້ອຍກໍຍັງວ່າຂ້ອຍຊິຫາຮົ່ມ. ເຈົ້າຫາຮົ່ມຢູ່ວະນີ້? ເອີ ຫາວິທີຊິເຮັດຮົ່ມ ຮົ່ມໃສ່ໂຕະ ເຈົ້າຊິເຮັດ ເພື່ອໃຫ້ຄົນງານມາເຮັດເຮືອນແລ້ວ ນັ່ງກິນເຂົ້າ ນັ່ງພັກເຊົາ ຂ້ອຍຊິເຮັດຮົ່ມໃຫ້ເພິ່ນຢູ່. ໂອ້ ອອກໄອເດຍດີແທ້ເນາະບາດນີ້. ເຮົາຮູ້ຈັກ ຈ້ອຍ ແມ່ນ. ຮູ້ຈັກວ່າ ໃນນີ້ຍັງມີຮົ່ມເນາະ ອັນນີ້ມັນຄານ້ຳແລ້ວຫາມເຂົ້າບໍ່ໄດ້ ຂ້ອຍກໍຕ້ອງຫາວິທີ ວິທີໃດມັນຊິງ່າຍໆ ກັບຂ້ອຍຜູ້ຍິງເຮັດໄດ້ ຂ້ອຍກໍຊິເຮັດ. ນີ້ແຫຼະຄົນຢາກໄດ້. ແມ່ນ. ເພິ່ນຢາກໄດ້ແລ້ວກໍເພິ່ນຕ້ອງເຮັດຫັ້ນນະ ແບບວ່າ ເວລາແບບເຮົາເຮັດຮົ່ມໄວ້ເນາະ ກາງເວັນກາງຫຍັງເຂົ້າມາກໍໄດ້ ເພາະວ່າ ເຮົາກໍນັ່ງເນາະ. ນີ້ຄ້າຍໆຜ້າບັດອັນນີ້ ເຮົາຫາເຊືອກຜູກອີ່ຫຍັງຂຶ້ນກໍໄດ້ນະ ເຮັດເສົາ ສີ່ເສົາແລ້ວກໍຜູກ. ອັນນີ້ໄມ້ເກົ່າມັນກໍຍັງໄດ້ເຮັດແບບສູງຂຶ້ນໜ້ອຍໜຶ່ງ ແລ້ວກໍໃຫ້ຄົນນັ່ງໄດ້ ນັ່ງລົມກັນຢູ່ຫັ້ນກໍໄດ້ ບໍ່ມີແດດ ບໍ່ມີຫຍັງ. ແມ່ນ. ຜ້າບັດເຮັດເປັນສີ່ແຈ ໄວ້ໃຊ້. ໂອເຄເລີຍ ຄວາມຄິດນະ ຖ່າຍຄົງຖ່າຍຄລິບ ເຂົ້າມາແຂກເພິ່ນມາກໍຍັງດີກວ່າແບບນີ້ເດ້. ອັນເດ ຄັນແມ່ນມາມື້ໜ້າຊິເຮັດເລີຍບໍ່ນີ້? ຊິເຮັດລົງມືເລີຍບໍ່? ເຮົາກໍເຮັດຢູ່. ເຮັດຢູ່ເນາະ. ແຕ່ຍັງຄິດຢູ່ວ່າໃຜຊິເຮັດໃຫ້ເທົ່ານັ້ນ. ເອົ້າ ກໍເຮັດເອງຫັ້ນແຫຼະ. ກໍຫາວິທີຢູ່ດຽວນີ້ນະ. ກໍຄືຈະເວົ້າຫັ້ນແຫຼະ ເຮົາເວົ້າອອກມາ ເຮົາກະວ່າ ມັນຍັງບໍ່ທັນໄດ້ມີເທົ່າແຕ່ຜ້າບັດ ຜ້າບັດນີ້ຄຸມປູນ ອັນນີ້ກໍປູນ ທາງນັ້ນກໍປູນ ຜ້າບັດຍັງບໍ່ທັນໄດ້ຊື້ມາ. ມັນບໍ່ມີຜ້າບັດເນາະ. ຖ້າເຮົາໄດ້ຜ້າຂຽວໆອັນນີ້ມາ ມັນບໍ່ຍາກດອກ. ເຮົາກໍດຶງຂຶ້ນມຸງເລີຍເນາະ ຄົນຫຼັກສີ່ຫຼັກ. ເອົາຟາງມາກໍໄດ້ນະ ເຊືອກຟາງມາ ເຮົາຂຸດຫຼັກສີ່ຫຼັກ ແລ້ວກໍເອົາຟາງມາມັດເອົາ. ໂອ້ ໃຫ້ມັນມິດຫົວຊື່ໆ ພໍແຕ່ໃຫ້ມັນເປັນຮົ່ມ ພໍແບບວ່າເພິ່ນມາຖ່າຍຄລິບ ເຫັນອ້າງອີ່ຫຍັງນີ້ຮົ່ມ. ແມ່ນແລ້ວ. ແມ່ນໆໆ ຖືວ່າມີຄວາມຄິດດີເດ້ນີ້ເນາະ. ວ່າໃກ້ເຈົ້າບໍ່ນີ້ນະ? ບໍ່ໃກ້ເຂົາ. ໃກ້ເຂົາເຈົ້າເນາະ. ບ່ອນຢູ່ບ່ອນເຊົາລາວກໍໄດ້ພີ່ນ້ອງເອີຍ ຕ່ຳໆນີ້ແຫຼະ ເຮືອນຕ່ຳໆ ທີ່ເຂົາເຈົ້າປຸກໃຫ້ລາວກໍໄດ້ ຢູ່ຕັ້ງແຕ່ລາວຍັງນ້ອຍ ຕັ້ງແຕ່ຍັງນ້ອຍເນາະ. ໂດຍ. ອັນນີ້ກໍປຸກ ບໍ່ໄດ້ວ່າແຕ່ຍັງນ້ອຍແລ້ວ ຂ້ອຍເຮັດເອງ ຂ້ອຍສາມເທື່ອປຸກເຮືອນ. ແຕ່ພໍ່ເຈົ້າຍັງຢູ່ບໍ່ ເຈົ້າເຮັດອັນນີ້ ຫຼືວ່າພໍ່ເສຍແລ້ວ? ເສຍແລ້ວ ຂ້ອຍມ້າງເຮືອນເຮັດໃໝ່. ເຮັດໃໝ່ແລ້ວມ້າງໃໝ່ອີກ ມາເຮັດເທື່ອທີສາມ. ເຈົ້າບໍ່ເຮັດ? ກໍຂ້ອຍເຮັດເອງ. ເຮັດເອງ? ອັນນີ້ເງິນຈາກເຢຍລະມະນີ ທີ່ເຮັດເຮືອນຫຼັງນີ້ ເງິນຢູ່ປະມານ 1000 ຢູໂຣນີ້ແຫຼະ ໄດ້ 1000 ຢູໂຣ. ມັນຫຼາຍເດ້ນະ. ກໍຫຼາຍ ແຕ່ສະໄໝກ່ອນມັນ ແຕ່ມັນເປັນເງິນ ເອົາທຽບ ຊ່ອງອື່ນເຂົາມາເຮັດ ແຕ່ຊ່ອງອື່ນເຂົາມາເຮັດ ເພາະວ່າມັນ ຊ່ວງນັ້ນມັນຕົກຢູ່ປະມານ ເທົ່າໃດວະ ຖ້າເປັນເງິນກີບມັນກໍ ຫ້ວຍ ເກືອບ 4 ລ້ານ ດຽວນີ້ມັນຫຼາຍ ດຽວນີ້ 5 ລ້ານ 5 ລ້ານປາຍ. ບໍ່ນັບແລ້ວ 5 ລ້ານ 1000 ຢູໂຣ. ບໍ່ນັບ 100 ຫັ້ນນະ ແຕ່ກີ້. ໂອ້ ແຕ່ກີ້ໃດ໋. ວ່າໂອນມາ 1000 ນີ້ ໂອນມາຄົບຖ້ວນນີ້ ທັງຫ້ອງນ້ຳທັງ ອັນນັ້ນ ບໍ່ແມ່ນໃດ໋ 1000 ຢູໂຣມັນຫຼາຍກວ່າເງິນອັນນີ້ອີກໃດ໋ ຢູໂຣ. ປຽບທຽບ 100 ຢູໂຣມັນກໍຫຼາຍຢູ່ແລ້ວ. ປຽບທຽບວ່າ ເລດເງິນເນາະ ເລດເງິນ 650 ຊ່ວງ 1000 ບາດກໍ 650 100 ຫຼຽນກໍ 650 ນັບຕັ້ງແຕ່ 100 ບາດກໍຍັງ 650 ຄືເກົ່າເລດເງິນ. ສາວຈ້ອຍ ສາວຈ້ອຍ ພີ່ນ້ອງເອີຍເນາະ ດີແລ້ວ ທີ່ລາວຮູ້ຈັກຄິດ ຮູ້ຈັກເວົ້າ ຮູ້ຈັກກັບເນື້ອກັບຕົວວ່າຊັ້ນຊະ ໃນສິ່ງທີ່ບໍ່ດີ. ໂດຍ.